ໄປເຮືອນດີແລ້ວບໍ່ໄດ້ຂອງດີຈະໄປເພື່ອຫຍັງ? ບາງຄົນໄປມີແຕ່ຫຼິ້ນໄພ້, ບາງຄົນໄປມີແຕ່ກິນເຫຼົ້າ, ບາງຄົນໄປມີແຕ່ຊຸມແຊວ, ບາງຄົນໄປມີແຕ່ລົມກັນ. ແຕ່ການໄປງານສົບທັງຫຼາຍ, ຄົນທັງຫຼາຍນີ້ຍັງພາກັນເພີດເພີນ, ຍັງພາກັນເມົາມັນ, ຍັງພາກັນຫຼົງວ່າຕົວເອງນີ້ຍັງໜຸ່ມຢູ່, ວ່າຕົວເອງນີ້ບໍ່ມີໂລກຢູ່, ວ່າຕົວເອງນີ້ຍັງມີຊີວິດຢູ່, ກໍເລີຍມົວເມົາ, ບໍ່ພິຈາລະນາເຫັນວ່າຄົນທີ່ຕາຍໄປນັ້ນ ແມ່ນສັກວັນເຮົາເອງກໍຈະຕາຍຢູ່ໃນໂລງສົບນັ້ນເຊັ່ນດຽວກັນ. ເມື່ອພະເພິ່ນສວດກຸສະລາ ຫຼື ສວດອະນິດຈານີ້, ເຂົາເຫຼົ່ານັ້ນກໍຍັງພາກັນຊຸມແຊວ, ຫຼິ້ນໄພ້, ກິນເຫຼົ້າ, ບໍ່ເຄີຍສົນໃຈໃນຫຼັກຄຳສອນທີ່ເພິ່ນກຳລັງສວດນັ້ນ. ແລ້ວເຂົາກໍໄປເຂົ້າໃຈອີກຢ່າງໜຶ່ງວ່າ ເຂົາສວດໃຫ້ກັບຄົນຕາຍນັ້ນແຫຼະ, ບໍ່ໄດ້ສວດໃຫ້ຄົນເປັນ. ກໍຂໍຈະເລີນສິນຈະເລີນພອນທັງອອກບັນດາໂຍມທັງຫຼາຍ. ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາກໍຈະໄດ້ນຳຫຼັກທຳມາກ່າວສູ່ພວກເຮົາທັງຫຼາຍໄດ້ສະດັບຮັບຟັງ. ເວລາເຮົາໄປເຮືອນດີນັ້ນ ເຮົາໄດ້ຫຍັງແດ່ຈາກເຮືອນດີ? ເຮົາກໍຈະເຫັນວ່າເຮືອນດີໃນທີ່ນີ້ກໍໝາຍເຖິງແບບເຮືອນທີ່ມີຄົນທີ່ລ່ວງລັບໄປ ຫຼື ຜູ້ທີ່ຕາຍໄປ. ເຮົາກໍມັກຖາມກັນວ່າ ທ່ານຈະໄປໃສ? ສ່ວນຫຼາຍກໍຈະຕອບກັນແບບດຽວກັນວ່າ ໄປເຮືອນດີ. ແຕ່ຖາມວ່າ ຄຳວ່າໄປເຮືອນດີໃນທີ່ນີ້ ເຮົາຮູ້ຄວາມໝາຍແລ້ວຫຼືຍັງວ່າໄປເຮືອນດີ? ແລ້ວເຮົາໄດ້ຂອງດີແລ້ວຫຼືຍັງ ຈາກການທີ່ໄປເຮືອນດີນັ້ນ? ເຮືອນດີນັ້ນແມ່ນຫຍັງ? ແລ້ວຂອງດີນັ້ນແມ່ນຫຍັງ? ສະນັ້ນເຮົາຈະເຫັນໃນຈຸດນີ້ ອອກຕົນຍາດໂຍມວ່າ ບຸກຄົນທີ່ໄປເຮືອນ ຫຼືວ່າໄປງານສົບ ຫຼືໄປເຮືອນທີ່ມີຄົນທີ່ລ່ວງລັບໄປ ຫຼືວ່າເຮືອນດີນັ້ນ ສ່ວນຫຼາຍມັນຈະພາກັນຫຼິ້ນແຕ່ໄພ້, ສ່ວນຫຼາຍຈະພາກັນດື່ມແຕ່ເຫຼົ້າ, ສ່ວນຫຼາຍມັນຈະພາກັນລົມແຕ່ກັນ, ສ່ວນຫຼາຍມັນຈະພາກັນທີ່ເອີ້ນວ່າເຮັດຢ່າງອື່ນນອກຈາກການໄດ້ຍິນໄດ້ຟັງທຳມະ. ສ່ວນຫຼາຍແລ້ວເວລາເຮົານິມົນຄູບາອາຈານໄປໃຫ້ບຸນເນາະ, ພາສາບ້ານເຮົາເອີ້ນວ່າໃຫ້ໄປໃຫ້ບຸນ. ແຕ່ວ່າການໄປເຫຼົ່ານັ້ນນະ ບາງຄົນນະເຫັນຄູບາອາຈານກໍຍັງເສີຍນະ, ໝາຍເຖິງວ່າເພິ່ນຈະໄປສູດ ໄປພິຈາລະນາ. ບໍ່ແມ່ນຄູບາອາຈານທີ່ໄປສູດ ຫຼື ໄປໃຫ້ບຸນນັ້ນ ບໍ່ແມ່ນວ່າເປັນໄປເພື່ອໃຫ້ຄົນທີ່ຈາກໄປນັ້ນໄປສູ່ສຸຄະຕິ. ໃນຄວາມໝາຍໃນທີ່ນີ້ ໝາຍເຖິງວ່າຄູບາອາຈານໄປໃຫ້ຂໍ້ຄິດ ໃຫ້ທຳມະ ທີ່ໃຫ້ອອກຕົນຍາດໂຍມຜູ້ເປັນຢູ່ນີ້ແຫຼະ ໃຫ້ໄດ້ພິຈາລະນາໄປນຳກັນ. ເພິ່ນຈຶ່ງສູດວ່າ ກຸສະລາທຳມາ ອະກຸສະລາທຳມາ. ແຕ່ບາງບ່ອນນີ້ວ່າ ຖ້າເພິ່ນສູດກຸສະລານີ້ ເຮົາບໍ່ຕ້ອງນົບເດີ້. ຄັນເພິ່ນສູດສັກອະນິດຈາ ເຮົາບໍ່ຕ້ອງນົບເດີ້. ເພິ່ນສູດໃຫ້ຄົນຕາຍ ເພິ່ນບໍ່ໄດ້ສູດໃຫ້ຄົນເປັນ ວ່າຊັ້ນ. ອັນນີ້ເປັນຄຳເວົ້າຂອງຄົນທີ່ບໍ່ຮູ້ຈັກຫຍັງ, ເປັນປຸຖຸຊົນທີ່ບໍ່ຮູ້ຈັກຫຍັງວ່າ ການທີ່ພະອາຈານ ຫຼື ຄູບາອາຈານໄປໃຫ້ບຸນ ຫຼື ໄປສູດກຸສະລານັ້ນ ເຂົາເລີຍໄປກ່າວວ່າເປັນການສູດໃຫ້ຄົນຕາຍນັ້ນໄປສູ່ສຸຄະຕິ. ຖາມວ່າຖ້າຄົນຕາຍນັ້ນ ຕອນທີ່ເຂົາຍັງມີຊີວິດຢູ່ນີ້ ເຂົາເປັນຄົນທີ່ເຮັດແຕ່ຄວາມຊົ່ວ, ເຮັດແຕ່ຄວາມຊົ່ວ, ເຮັດແຕ່ຄວາມບໍ່ດີ, ແລ້ວເຂົາຕາຍໄປແລ້ວນະ ໃຫ້ພະນີ້ໄປສູດນັ້ນນະ,